ໃນໝູ່ບ້ານແຫ່ງໜຶ່ງ ໄດ້ມີສອງຜົວເມຍຜູ້ຍາກຈົນ, ຄົນນີ້ກໍຊື່ວ່າສຸຊະ ແລະ ອີກຄົນນີ້ກໍຊື່ວ່າເຈີຍ. ພວກເຂົາທັງສອງໄດ້ໃຊ້ຊີວິດແບບບໍ່ມີຫຍັງກິນ ເພາະຜົວຂອງເຂົານັ້ນຂີ້ຢ້ານມາແຕ່ເກີດ. ບັກສຸຊະ ໄປຫາໜໍ່ໄມ້ໃຫ້ກູກິນແດ່. ບໍ່ ບໍ່ ກູຢ້ານຜີ. ຂ້ອຍຊິໄປສົ່ງເຈົ້າດອກ. ໂອເຄ. ກູຢ້ານກໍຍັງໃຫ້ຂ້ອຍໄປອີກເນາະ. ໂອ້ຍ ວ່າແຕ່ເຮົາຊິກິນອີ່ຫຍັງຕອນນີ້ນີ້ນະ? ກິນເຂົ້າກັບແຈ່ວມະຮອກ. ບໍ່ເປັນຕາສະແຕກ. ກູກິນຄົນດຽວກໍໄດ້ອົວ. ໄປ ໄປ ຟ້າວກິນ ຟ້າວໄປ. ເມື່ອພວກເຂົາທັງສອງໄດ້ໄປຫາໜໍ່ໄມ້ນັ້ນ, ພວກເຂົາທັງສອງກໍໄດ້ເຈີເສືອ. ກູບໍ່ຢູ່ແລ້ວເດີ. ກູຢ້ານເສືອ. ຢ່ານະເວີຍ ຢ່ານະເວີຍ ກູຢ້ານເສືອ. ຢ່າ ຢ່າ. ເສຍຊີວິດ. ເມື່ອສຸຊະເຫັນສະພາບເສືອເປັນເຊັ່ນນັ້ນ, ສຸຊະກໍແລ່ນອອກມາທັນທີ. ໂອ້ ເສືອຕາຍແລ້ວ. ເຢ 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 ເຢ. ອີເຈີຍ ເຈົ້າຄືເກັ່ງແທ້. ກະທຳມະດາ. ລະ ເຈົ້າຊ່ວຍຂ້ອຍໄດ້ບໍ່? ຊ່ວຍອີ່ຫຍັງ? ຊ່ວຍບອກຊາວບ້ານວ່າຂ້ອຍເປັນຜູ້ຂ້າເສືອໂຕນັ້ນໄດ້ບໍ່? ເອີ ດຽວກູຊິບອກດອກ ອັນສ່ຳນັ້ນນະ. ເມື່ອພວກເຂົາທັງສອງໄດ້ພູດກັນເສັດແລ້ວ, ພວກເຂົາທັງສອງກໍໄດ້ກັບໄປ. ອີເຈີຍ ໃຜຂ້າເສືອໂຕນັ້ນນະ ຄືຊິມາເກັ່ງແທ້? ໂອກາດມາປຸບປັບ ຂ້າຈະໄມ່ມີຄົນເວົ້າວ່າຂີ້ຢ້ານອີກຕໍ່ໄປນະເນຍ. ຕອບຂ້ອຍຕິອີເຈີຍ. ບັກສຸຊະນີ້ແຫຼະເປັນຄົນຂ້າເສືອໂຕນັ້ນ. ເວົ້າຄືຄົນບໍ່ເຕັມໃຈເວົ້ານີ້. ກະຢ່າກູຕິ. ຫຼາຍວັນຖັດໄປ, ຊາວບ້ານກໍໄດ້ນຳເອົານ້ຳຈາກບໍ່ນ້ຳບາດານນີ້ຄັບ ຈາກບໍ່ນ້ຳສ້າງນີ້ຄັບ. ແຕ່ທັນໃດນັ້ນ ກໍມີງູຍັກຕົກ. ນັ້ນມັນງູ ນັ້ນມັນງູ. ແລ້ວລາວຊິກິນນ້ຳໄດ້ຈັ່ງໃດລະ? ບໍ່ ໄມ່ນະ ຂ້ອຍຈະຫິວນ້ຳ. ເມື່ອເຫັນຊິເປັນສະພາບເປັນເຊັ່ນນັ້ນ, ຊາວບ້ານກໍໄດ້ແຕກແຍກກັນໄປ. ຈາກນັ້ນ ພໍ່ໃຫຍ່ບ້ານກໍຫງຸດຫງິດວ່າຈະເຮັດແນວໃດ. ເອົ້າ ພໍ່ໃຫຍ່ ເຮົາຊິເຮັດຈັ່ງໃດລະບາດນີ້? ຈັ່ງວ່າເດີ ຄັນຂ້ອຍຍັງໜຸ່ມນີ້ ສ່ຳງູອັນນີ້ນີ້ບໍ່ຍາກດອກ, ແຕ່ຕອນນີ້ກູເຖົ້າແລ້ວ ສົງໄສວ່າຄົງຈະໄມ່ລອດ. ເອົ້າ ແລ້ວບັກສຸຊະອັນເດລະພໍ່ໃຫຍ່? ກໍເຫັນເພິ່ນໄດ້ເສືອຢູ່ຕອນນັ້ນ, ອີກຢ່າງຕອນເຮົາໜີມັນກໍບໍ່ໄດ້ໜີ. ເອີວ່າ. ເມື່ອພໍ່ໃຫຍ່ບ້ານຍິນເປັນເຊັ່ນນັ້ນ, ພໍ່ໃຫຍ່ບ້ານກໍຍິ້ມອອກມາທັນທີ. ຕັດພາບມາທີ່ສຸຊະກັບເຈີຍ. ເມື່ອເຈີຍໄດ້ຍິນແລ້ວວ່າມີງູຕົກຢູ່ໃນບໍ່ນ້ຳແຫ່ງນັ້ນ, ເຈີຍກໍຮູ້ເລີຍວ່າເຂົາຕ້ອງໃຫ້ບັກສຸຊະໄປເຄຍແນ່ນອນ. ບັກຊະ ມຶງຕາຍຄັກ ມຶງຕາຍຄັກ. ເທື່ອນີ້ມຶງຕາຍແນ່ນອນ ບັກສຸຊະເອີຍ. ເອົ້າ ຂ້ອຍຊິຕາຍໄດ້ຈັ່ງໃດວະ? ຂ້ອຍຄືບໍ່ໄດ້ເຮັດຫຍັງຜິດນີ້. ຊາວບ້ານກໍຮູ້ຈັກໝົດແລ້ວວ່າມຶງເປັນຄົນຂ້າເສືອໂຕນັ້ນ. ດັ່ງນັ້ນ ແລ້ວເຂົາຊິເຮັດຈັ່ງໃດລະ? ແລ້ວມຶງຈະຕ້ອງ ດຽວ ມີຄົນມາ. ມີຄົນຢູ່ບໍ່? ມີ ມີ. ມີຫຍັງຄັບຄຸນທະຫານ? ຝ່າບາດບອກໃຫ້ມຶງໄປຂ້າງູໂຕນັ້ນ, ແຕ່ຖ້າມຶງບໍ່ຂ້າ ມຶງຕ້ອງຕາຍ. ເອົ້າ ແລ້ວກູຊິເຮັດຈັ່ງໃດວະ? ບໍ່ຂ້າກູກໍຕາຍ ຂ້າກູກໍຕາຍ. ເລື່ອງຂອງມຶງ. 10 ວັນຜ່ານໄປ. ເມື່ອສຸຊະໄດ້ຍິນຄຳເວົ້າຂອງທະຫານນັ້ນ, ສຸຊະກໍບໍ່ໄດ້ຫຼັບບໍ່ໄດ້ນອນມາ 10 ວັນ. ດັ່ງນັ້ນ ສຸຊະຈຶ່ງເລີຍຕັດສິນໃຈໄປຂ້າງູໂຕນັ້ນ. ທັນໃດນັ້ນກໍມີງ່າໄມ້ຕົກຈາກແຕ່ເທິງຕົ້ນໄມ້ນັ້ນຄັບ. ເຂົາຈຶ່ງໄດ້ຕົກໃຈ ແຕ່ກໍຕົກລົງຄັບ. ເອີຍ ຢ່າພາເວົ້າແນວນັ້ນບັກໂຄສົກ, ກູບໍ່ໄດ້ຕົກລົງ ແຕ່ກູຕົກໃຈ. ຕຶ້ງ. ເມື່ອງູເຫັນສະພາບສຸຊະເປັນເຊັ່ນນັ້ນ, ງູກໍຄິດຢາກຢ້ານ ແລະ ອົດທົນບໍ່ໄຫວ ຈຶ່ງໄດ້ແລ່ນໜີໄປ. ກູໄມ່ຢູ່ແລ້ວ ນີ້ມັນຕົວອະໄລ ເອະ? ເມື່ອສຸສະຕົກໃນສະພາບເປັນເຊັ່ນນັ້ນ, ພໍ່ໃຫຍ່ບ້ານ ແລະ ຍ່ຽວກໍໄດ້ມາເບິ່ງວ່າສຸສະນັ້ນຈະລອດຫຼືບໍ່. ມຶງເຫັນງູຕາຍແລ້ວບໍ່? ກູເຫັນແຕ່ບັກສຸສະມັນນອນຢູ່ລຸ່ມຫັ້ນ. ຮະ ຫຼືວ່າ ໂອເຄ. ບັກອັນນີ້ມັນບໍ່ທຳມະດາວ່າ. ຍ່ຽວ ມຶງເຫັນງູໄປໃສລະ? ພຸ້ນ ເພິ່ນໄປທາງໜ້າກູພຸ້ນ. ເມື່ອພໍ່ໃຫຍ່ບ້ານເຫັນສະພາບເປັນເຊັ່ນນັ້ນ, ພໍ່ໃຫຍ່ບ້ານຈຶ່ງຈັດພິທີມອບລາງວັນໃຫ້ແກ່ເຂົາ. ສະບາຍດີທຸກຄົນ, ວັນນີ້ເຮົາຊິມາມອບລາງວັນໃຫ້ແກ່ສຸສະ. ຂ້ອຍກໍສະບາຍດີຄືກັນເດີທ່ານຜູ້ຊົມ. ເອົ້າ ໃຜຖາມມັນວະ? ໃຜຖາມ? ບໍ່ມີໃຜຖາມດອກ. ເອົ້າ ບາດນີ້ເຮົາຊິມາຕໍ່ວຽກເຮົາເນາະ. ມະເຫສີ ເອົາມາຟອຍຖົກແຂ້ວມືສອງຂອງຂ້ອຍຫັ້ນນະ. ໄດ້ເລີຍຄັບຫົວໜ້າ. ນີ້ຟອຍຖົກແຂ້ວ. ໂອ້ ນີ້ຄືຟອຍຖົກແຂ້ວທີ່ສັນຖູຄັ້ງກ່ອນ ແລະ ຕອນນີ້ສັນຈະໃຫ້ຄຸນ. ໃຜທີ່ຮັບຟອຍຖົກແຂ້ວນີ້ສາມາດຄອງບັນລັງຂອງຂ້າໄດ້. 10 ປີຜ່ານໄປ. ເມື່ອສຸສະໄດ້ຮັບຟອຍຖົກແຂ້ວນັ້ນ, ສຸສະກໍດີໃຈ ແລະ ເຮັດວຽກທັນທີ. ໂອ້ຍ ເມື່ອຍວ່າ. ປະກາດ ປະກາດ ໃຜທີ່ສາມາດຂ້າມະນຸດຕ່າງດາວໄດ້? ປະກາດດ່ວນໆ ຊອກຫາຄົນດ່ວນ. ດ່ວນ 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 ດ່ວນ. ເອົ້າ ບໍ່ມີລາງວັນບໍ່ວະ? ບໍ່ວ່າຕິ. ໂອ້ຍ ມຶງຕາຍ ມຶງຕາຍ ມຶງຕາຍ. ເຖົ້າແລ້ວຍັງຫຼິ້ນເກມ. ອູ້ ແພ້ສຽງໃນຫົວ. ເອີວ່າ ກູກໍລືມປະກາດໄປວ່າມັນມີລາງວັນ. ອັນນັ້ນຂ້ອຍລືມປະກາດໄປວ່າ ຄັນໃຜໄດ້ຊະນະຫັ້ນແມ່ນຂ້ອຍຈະໃຫ້ລາງວັນ. ເອົ້າ ລາງວັນອີ່ຫຍັງວະ? ຄັນໃຜຊະນະຫັ້ນແມ່ນຈະໄດ້ຄອບຄອງບັນລັງ, ຄັນແພ້ແມ່ນຕາຍ. ເມື່ອສຸສະໄດ້ຍິນເປັນເຊັ່ນນັ້ນ, ສຸສະກໍຟ້າວໄປສະໝັກທັນທີ. ຕັດພາບມາທີ່ໂຈນກະປອກກະແປກ, ພວກເຂົາທັງສາມໄດ້ຂີ່ຍົນມາ. ເອົ້າ ເຮົາຊິໄປໃສລະບາດນີ້? ຂ້ອຍກໍບໍ່ຈັກ. ໄປໆ ກຽມເຂົ້າໄປບຸກເລີຍ. ເມື່ອສຸສະເຫັນເປັນເຊັ່ນນັ້ນ, ສຸສະກໍຄິດຢ້ານທັນທີ, ເພາະໂຕຂອງເຂົານັ້ນບໍ່ມີອີ່ຫຍັງເລີຍ, ແມ້ກະທັ່ງປືນກໍຍັງບໍ່ມີຄັບ. ພວກໂຈນກະປອກກະແປກຈະມາແລ້ວ. ກູຊິເຮັດຈັ່ງໃດລະບາດນີ້? ປືນກໍບໍ່ມີ. ອຸ້ຍ ຫົວໃຈຂ້າເຕັ້ນ, ເຮົາຕ້ອງພັກຕົງນີ້ກ່ອນ. ເມື່ອພວກເຂົາທັງສາມໄດ້ນັ່ງລຸ່ມຕົ້ນໄມ້ນັ້ນ, ສຸສະກໍແຮ່ງຢ້ານທັນທີ. ຄິດຈະວ່າເຮົາຊິຊະນະພວກມັນບໍ່? ເຮີ ກູວ່າບໍ່. ຄັນເຮົາມີຂອງຂັງຫັ້ນ ຊິຊະນະມັນຢູ່ດອກ ເຂົາວ່າ. ເວົ້າມີເຫດຜົນ. ທັນໃດນັ້ນ ສຸສະກໍຍ່ຽວແຕກ. ນ້ຳອີ່ຫຍັງວະ? ຫຼືວ່າເປັນນ້ຳສັກສິດ? ອ້າຍ ເອີຍ ກູເອົາດ້ວຍ ກູເອົາດ້ວຍ. ເມື່ອສຸສະເຫັນເປັນເຊັ່ນນັ້ນ ສຸສະກໍຂີ້ແຕກທັນທີ. ເອີຍ ນີ້ມັນຂອງແທ້. ໄປ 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 ນີ້ມັນຂີ້ເອີຍ ນີ້ມັນຂີ້ ນີ້ມັນຂີ້ເອີຍ ເອີຍ. ທາງຫຼັງມຶງນະ. ຖ້າກູນະ ຖ້າກູນະ. ເມື່ອສຸສະເຫັນເປັນເຊັ່ນນັ້ນ ສຸສະກໍຈັບປືນຂອງພວກເຂົາກັບບ້ານທັນທີ. ມຶງແມ່ນໃຜ? ບໍ່ຈື່ຂ້ອຍບໍ່? ຂ້ອຍຊື່ສຸສະ, ຂ້ອຍກຳລັງມາແຕ່ສະໜາມຮົບ, ຂ້ອຍກໍໄດ້ໄຊຊະນະພວກເພິ່ນ ແລະ ນີ້ຄືປືນຂອງພວກເຂົາ. ເຮົາໄດ້ຊະນະແລ້ວບໍ່ນີ້? ເມື່ອຜູ້ໃຫຍ່ບ້ານໄດ້ຍິນເປັນເຊັ່ນນັ້ນ, ຜູ້ໃຫຍ່ບ້ານຈຶ່ງຈັດຕັ້ງສຸສະເປັນລາຊະວົງທັນທີ. ເມື່ອສຸສະໄດ້ຢູ່ໃນວັງນັ້ນຄັບ, ສຸສະກໍເກີດມີລູກໜຶ່ງຄົນ ຊື່ວ່າ ຈອບຈັບ. ແມ່ຢູ່ໃສ ພໍ່ ພໍ່ບໍ່ ອ້າຍ ພໍ່ບໍ່ ອີພໍ່ ເຊິ່ງຜູ້ລ້ຽງຈອບຈັບນັ້ນກໍຄືຈຸ້ມກັບຈິ້ມ. ອ້າຍ ເປັນຕາຢ້ານເດ ເປັນຕາຢ້ານ. ສ່ວນສຸສາກັບເຈີຍນັ້ນກໍໄດ້ມີແຕ່ຄວາມສຸກ. ຈົບບໍລິບູນ. ໂປດຢ່າລືມກົດໄລ້ກົດຕິດຕາມໃຫ້ຜົມດ້ວຍນະຄັບ ເພື່ອເປັນກຳລັງໃຈ. ໄຍ ໄຍ ໄຍ.